ໂອ້ ພີ່ນ້ອງ ມາເຫັນຊາກລົດ ລົດທີ່ວ່າໃຊ້ໃນສົງຄາມ ເອີ້ນລົດຫຍັງວະນີ້ ລົດຕັງລົດຊາເນາະ. ໂອ້ ອັນນີ້ຊາກ ພີ່ນ້ອງເອີຍ ເຫັນແຕ່ຊາກ. ສະບາຍດີພີ່ນ້ອງ ສະບາຍດີຍາມມື້ເຊົ້າ ມື້ຄືນເນາະ ເຮົາພັກຢູ່ທີ່ເຂດຊົນນະບົດຂອງເມືອງນອງພີ່ນ້ອງ. ນີ້ກໍເປັນບັນຍາກາດຍາມເຊົ້າໆ. ບັນຍາກາດຍາມເຊົ້າໆ ພີ່ນ້ອງ ຜູ້ຄົນກຳລັງຕຽມຊິອອກໄຮ່ອອກສວນພີ່ນ້ອງ. ເຈົ້າ ນັ້ນກໍຄືທີ່ພັກເຮົາ ເມື່ອຄືນນີ້ເຮົານອນຢູ່ນີ້ແຫຼະພີ່ນ້ອງ. ນີ້ ນອນຢູ່ເຮືອນຫຼັງນີ້ແຫຼະພີ່ນ້ອງ ເອີ້ນວ່າເປັນຕູບເປັນເຮືອນພີ່ນ້ອງ ເຮືອນຂອງພີ່ນ້ອງຊົນເຜົ່າພີ່ນ້ອງ ນອນນຳກັນພີ່ນ້ອງ ນອນຢູ່ຕູບນີ້ລະພີ່ນ້ອງ. ຄືນນີ້ກໍ ໂອ້ໂຫ ພີ່ນ້ອງ ກວ່າຊິໄດ້ນອນເປັນຈົນເກືອບທ່ຽງຄືນພີ່ນ້ອງ ເພາະວ່າເພິ່ນນານນອນນະພີ່ນ້ອງ ນອນເດິກ ຄົນເຂດນີ້ນະພີ່ນ້ອງ ທີ່ເພິ່ນມີວຽກມີງານແດ່ ກໍເລີຍນອນເດິກແດ່ໜ້ອຍໜຶ່ງພີ່ນ້ອງ. ໂອ້ລົມນຳເພິ່ນແດ່ ພູດຄຸຍກັບພີ່ນ້ອງຊົນເຜົ່າເຮົາແຫຼະພີ່ນ້ອງ. ເພິ່ນກໍຖາມນັ້ນຖາມນີ້ ຜູ້ເພິ່ນຮູ້ພາສາລາວນະພີ່ນ້ອງ ຜູ້ເພິ່ນບໍ່ຮູ້ເພິ່ນກໍມີຜູ້ແປຜູ້ຫຍັງໃຫ້ນະພີ່ນ້ອງ. ເພິ່ນກໍຢາກມາຫຼິ້ນນຳ ມານັ້ນມານີ້ພີ່ນ້ອງ. ໄປເບິ່ງບັນຍາກາດຍາມເຊົ້າໆ. ນີ້ກໍເປັນສະພາບບ້ານເຮືອນ ທີ່ວ່າຄືນນີ້ບ່າວພອນໄດ້ນອນຢູ່ນີ້ພີ່ນ້ອງ ນີ້ ບັນຍາກາດຍາມເຊົ້າໆ. ໂອ້ຍ ເປັດໄກ່ ເພິ່ນຕື່ນຕຳເຂົ້າແຕ່ເຊົ້າໆ ພີ່ນ້ອງເອີຍ. ບ່າວພອນຕື່ນມາຮອດບໍ່ທັນເພິ່ນຊ້ຳ ເພິ່ນຕື່ນຕຳເຂົ້າແຕ່ເດິກໆ ພີ່ນ້ອງ. ຄົນເຂດນີ້ຄັນສາຍປະມານ 6 ໂມງເຊົ້ານະພີ່ນ້ອງ ກໍຖືວ່າບໍ່ມີຄົນແລ້ວໃດ໋ ເພິ່ນອອກໄປໄຮ່ ອອກໄປເສຍຫຍ້າໄຮ່ ອອກໄປຈູດໄຮ່ ໄຮ່ມັນ ແລ້ວກໍເພິ່ນເຮັດປູກເຂົ້າອັນນັ້ນພີ່ນ້ອງ ເຂົ້າໄຮ່. ນີ້ເປັນບັນຍາກາດຍາມມື້ເຊົ້າ ຢູ່ທາງເຂດຊົນນະບົດຂອງເມືອງນອງພີ່ນ້ອງ. ມື້ນີ້ບ່າວພອນກໍຍັງຢູ່ຢູ່ ສວາຍໆ ຈັກໜ່ອຍພີ່ນ້ອງ ກໍຊິໄດ້ກັບແລ້ວ ເພາະວ່າຊິເຂົ້າໄປໃນເມືອງເນາະ ຊິເຂົ້າໄປເມືອງນອງ ແລ້ວກໍຊິກັບເມືອສະຫວັນນະເຂດ ພໍ່ແມ່ພີ່ນ້ອງ. ບັນຍາກາດຍາມເຊົ້າໆ ທາງໝູ່ບ້ານເພິ່ນ ໂອ້ ພີ່ນ້ອງ ສະຫງົບຄັກເດ້ ໄດ້ຍິນແຕ່ສຽງໄກ່ຮ້ອງ ສຽງໝູ ສຽງເປັດ ສຽງໄກ່. ອັນນັ້ນເປັນບ່ອນອາບນ້ຳນະພີ່ນ້ອງ ບ່ອນອາບນ້ຳລວມ ຫຼືວ່າຈຸດນ້ຳລິນເພິ່ນເອີ້ນນະ. ຢູ່ຫັ້ນມີນ້ຳລິນ ທີ່ວ່າເພິ່ນຕໍ່ລົງມາແຕ່ພູພຸ້ນແຫຼະພີ່ນ້ອງ ແຕ່ພູເຂົາທີ່ເຮົາແນມເຫັນຢູ່ພຸ້ນແຫຼະ ໃກ້ໆ ພຸ້ນແຫຼະ ໄກເດ້ພີ່ນ້ອງນະ ບໍ່ໄດ້ໃກ້ເດ້. ບ່າວພອນວ່າປະມານ 2-3 ກິໂລພຸ້ນ ປະມານພຸ້ນແຫຼະ 3-4 ກິໂລພຸ້ນລະ ພູເຂົາໜ່ວຍນັ້ນນະ ເພິ່ນຕໍ່ມາພີ່ນ້ອງ ຕໍ່ມາໃຫ້ໃຊ້. ນ້ຳນີ້ທັງອາບ ໃຊ້ອາບ ໃຊ້ກິນ ຖືວ່າຈົບຢູ່ໃນ ນ້ຳແຫຼ່ງດຽວນີ້ແຫຼະພີ່ນ້ອງ ກໍຖືວ່າຈົບກັນເລີຍ ມານີ້ຖືວ່າຈົບຢູ່ນີ້ເລີຍ ນ້ຳ. ແລ້ວບ່າວພອນກໍຊິມາລ້າງໜ້າລ້າງຕາພີ່ນ້ອງ ຊຳລະຮ່າງກາຍ ວ່າຊິອາບນ້ຳ ບໍ່ໄດ້ອາບດອກພີ່ນ້ອງ ວ່າອາບແລ້ວຄືນນີ້ ຕອນເຊົ້າຄືຊິບໍ່ໄດ້ອາບດອກ ວ່າຊິມາຊ່ວຍໜ້າ ທຳຄວາມສະອາດ ມາສີແຂ້ວພີ່ນ້ອງ ເພາະວ່າມານີ້ຕອນເຊົ້າໆ ຄົນຫຼາຍພີ່ນ້ອງ ໄດ້ລໍຄິວກັນເຂົ້າ ບ່າວພອນກໍເລີຍບໍ່ໄດ້ມາພີ່ນ້ອງ ຕອນເຊົ້າໆ ເພາະວ່າມາຖ່າຍໃຫ້ພີ່ນ້ອງເບິ່ງແລ້ວ ຄລິບເມື່ອວານນີ້ເນາະ ຄລິບກ່ອນໆນະພີ່ນ້ອງ. ໂອ້ ໄປພີ່ນ້ອງ ໄປເບິ່ງບັນຍາກາດພີ່ນ້ອງ ໂອ້ຍ ບັນຍາກາດຍາມເຊົ້າໆ ອັນນີ້ຢູ່ເຂດຊົນນະບົດຂອງເມືອງນອງ ແຂວງສະຫວັນນະເຂດ ພໍ່ແມ່ພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ຕອນນີ້ພວກເຮົາຢູ່ທີ່ເຂດຊົນນະບົດຂອງເມືອງນອງ ແຂວງສະຫວັນນະເຂດ. ບັນຍາກາດພູເຂົາພີ່ນ້ອງເອີຍ ບັນຍາກາດພູເຂົາ ໂອ້ຍ ງາມອີ່ຫຼີ ບັນຍາກາດພູເຂົາ. ບັນຍາກາດຊາຍພູເນາະ ອັນນີ້ເປັນຖະໜົນເສັ້ນທາງທີ່ໄປສາລະວັນເນາະ ແຕ່ວ່າບ່າວພອນບໍ່ໄດ້ໄປຮອດສາລະວັນດອກເນາະ ພາພີ່ນ້ອງມາເບິ່ງບັນຍາກາດ ເມກລອຍຜ່ານພູນະພີ່ນ້ອງ ເບິ່ງດູ. ພີ່ນ້ອງ ອັນນີ້ເປັນຕູບກະທ່ອມ ທຳໃຈເພິ່ນເຝົ້າສວນມັນ. ໂອ້ ພີ່ນ້ອງ ເມກ ລາວກໍດີ ອັນນີ້ເປັນບັນຍາກາດນ້ຳຫ້ວຍພີ່ນ້ອງ. ໂອ້ໂຫ ນ້ຳຫ້ວຍຢູ່ໃນກາງພູເຂົາເລີຍພີ່ນ້ອງ. ເບິ່ງເອົາພີ່ນ້ອງ ຖະໜົນ ອັນນີ້ຄືເຮົາຢູ່ໃນກາງຫຸບເຂົາ ຫຼືກາງພູເຂົາພີ່ນ້ອງ. ເຮົາຢູ່ໃນກາງພູ ກາງດົງໃຫຍ່ເລີຍ. ຄືວ່າ EP ນີ້ເປັນ EP ພິເສດພີ່ນ້ອງ ມາທ່ຽວເມືອງນອງ. ນີ້ຖືວ່າ ເມື່ອກ່ອນມັນເປັນຂົວບໍ່? ຂົວຂ້າມບໍ່ ຫຼືຈັ່ງໃດ? ເປັນຂົວແຕ່ສະໄໝຈັກກະພັດ. ອັນນີ້ສະໄໝວ່າອັນ ເສັ້ນທາງອັນ ໂຮຈິມິນ. ໂອ້ ອັນນີ້ໃດ໋ ເພິ່ນຕັດມານີ້ບໍ່ ເສັ້ນທາງໂຮຈິມິນ? ຂົວເກົ່າຕະກີ້. ອັນນີ້ເປັນເສັ້ນທາງໂຮຈິມິນ. ໂອ້ ຕະກີ້ເພິ່ນຍັງເຮັດຂົວເອົາຫຍັງກາດໆ ອັນນີ້ນະ ເມື່ອກ່ອນ. ໂອ້ ປູນອີ່ຫຼີ ຫາກຍົນທຳລາຍ. ຍົນທຳລາຍ ໝຸ່ນເບິດເລີຍ. ອັນນີ້ເວົ້າງ່າຍໆ ຫ້ວຍອັນນີ້ກໍເປັນຫ້ວຍປະຫວັດສາດເນາະ. ເດ້ພີ່ນ້ອງນີ້ ອັນນີ້ເພິ່ນກໍອັນນັ້ນແທ່ນຂົວເນາະ. ອັນນັ້ນເປັນທາງແມ່ນບໍ່? ເປັນທາງເພິ່ນເລີຍນັ້ນນະ. ເກົ່າຕະກີ້. ໂອ້ ພີ່ນ້ອງ ອັນນີ້ແທ່ນຂົວນີ້ ສົ້ນຂົວແຫຼະ. ຄືຊິໃກ້ຮອດໝູ່ບ້ານແລ້ວຕິນີ້. ໄປພີ່ນ້ອງ ໄປ ເພິ່ນວ່າມີອີກໝູ່ບ້ານທາງໃນໆ ເຮົາຊິໄປພີ່ນ້ອງ. ໂອ້ ບ້ານສວນ ບ້ານສວນ. ເງິນເຈ້ກໍວິນຕະລຸງນະ. ນາຍເຕາະບໍ່? ໂອ້ ພີ່ນ້ອງເອີຍ ອັນນີ້ພື້ນບໍ່? ເອົາມາເຮັດພື້ນບໍ່ ຫຼືຈັ່ງໃດ? ໂອ້ ໂອ້ ສະມາເກັ່ງແທ້ລະ. ປາດໂທ້ ມັດໃສ່ລົດຈັກເລີຍພີ່ນ້ອງ ເຮັດພື້ນ ຫາພື້ນ. ໂອ້ໂທ້ ຄັນບໍ່ຊຳນານອັນນີ້ເຮັດບໍ່ໄດ້ເດ້. ເບິ່ງດູພີ່ນ້ອງ ສາຍຮັດບັກຍາວເລີຍ. ນ້ຳເຢື້ອງບໍ່ຕະນະ? ອັນນີ້ເປັນບັນຍາກາດພູຜາປ່າດົງພີ່ນ້ອງ. ເດີ ເມກນີ້ພີ່ນ້ອງເອີຍ ມາລົງຕ່ຳແທ້ນີ້ ມີສາຍລົມພັດເຂົ້າມາພີ່ນ້ອງນີ້. ໂອ້ ໂທ້ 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 ຖືວ່າອັນນີ້ເປັນສາຍພູແທ້ໆເລີຍພີ່ນ້ອງ. ໂອ້ ເມກໄຫຼລຶດໆໆເລີຍ. ໂອ້ ພີ່ນ້ອງ ສາຍລົມເຢັນໆ. ອັນນີ້ສົມວ່າເມືອງພູດອຍອີ່ຫຼີ. ພີ່ນ້ອງ ມາເຫັນຊາກລົດ ລົດທີ່ວ່າໃຊ້ໃນສົງຄາມ ເອີ້ນລົດຫຍັງວະອັນນີ້ ລົດຕັງລົດຊາເນາະ. ໂອ້ ອັນນີ້ຊາກພີ່ນ້ອງເອີຍ ເຫັນແຕ່ຊາກ. ໂຕໃດມັນສົມບູນເພິ່ນກໍຊິເກັບເຂົ້າເມືອໄວ້ຢູ່ເຊໂປນ ແຕ່ວ່າໂຕໃດບໍ່ສົມບູນເພິ່ນກໍເອົາໄວ້ແບບນີ້ແຫຼະພີ່ນ້ອງ ນີ້ ຖິ້ມ. ໂອ້ໂຫ ອັນນີ້ເປັນຊາກລົດຕັງລົດຊາ ອັນນີ້ສະແດງວ່າເຂດນີ້ ພູດອຍນີ້ເປັນພູດອຍຂອງສົງຄາມເນາະ ເປັນພູເຂົາຂອງສົງຄາມ ສົງຄາມຫວຽດນາມພີ່ນ້ອງ. ສົງຄາມ ອິນໂດຈີນ ສົງຄາມຫວຽດນາມພີ່ນ້ອງ ລະຫວ່າງລາວ ຫວຽດນາມ ແລ້ວກະສະຫະລັດອາເມລິກາພີ່ນ້ອງ ແຕ່ສະໄໝສົງຄາມແຫຼະພີ່ນ້ອງ ອັນນີ້ນະ. ໂອ້ຍ ປ້າດ ປ້າ ພີ່ນ້ອງ ຜ່ານມາຕັ້ງວ່າຫຼາຍສິບປີພີ່ນ້ອງເອີຍ ແຕ່ວ່າເຫຼັກນີ້ກໍຍັງແຂງເລີຍ ຍັງແໜ້ນເລີຍ. ໂອ້ ເຂົາຈັກເພິ່ນເອີ້ນລົດອີ່ຫຍັງອັນນີ້ນະ. ເບິ່ງດູພີ່ນ້ອງ ຈັກດົນບໍ່ດົນແຫຼະ ກົກໄມ້ຈົນຫຸ້ມ. ອໍ ໂຕ ພີ່ນ້ອງ ອັນນີ້ເປັນຊາກແຫ່ງຄວາມເສຍຫາຍໃນສົງຄາມອິນໂດຈີນ. ຖືວ່າເມືອງນອງນີ້ເປັນເມືອງທີ່ວ່າຖືກລະເບີດຈາກອາເມລິການີ້ມາຖິ້ມລະເບີດໃສ່ພູເຂົານີ້ ຖືວ່າຫຼາຍ ຫຼາຍທີ່ສຸດຢູ່ໃນແຂວງສະຫວັນນະເຂດນີ້ ຄືເມືອງນອງພີ່ນ້ອງ. ຕອນນີ້ເພິ່ນກໍຍັງເກັບກູ້ລະເບີດນີ້ ກໍຄື ໂອ້ ອີກຫຼາຍສິບປີພີ່ນ້ອງກໍຍັງບໍ່ໝົດ ທີ່ວ່າເພິ່ນ ສະໄໝສົງຄາມພີ່ນ້ອງ ອັນນັ້ນມັນເວົ້າເລື່ອງຂອງສົງຄາມເນາະ ແຕ່ວ່າປັດຈຸບັນນີ້ກະເປັນອິດສະຫຼະພາບແລ້ວພີ່ນ້ອງ ເປັນປະຊາທິປະໄຕ ກໍຄືໝົດແລ້ວພີ່ນ້ອງ ໝົດຍຸກສະໄໝສົງຄາມແລ້ວ ກໍຄືເປັນຍຸກສະໄໝສ້າງສາພັດທະນາເນາະ. ເຮົາກໍບໍ່ເວົ້າພື້ນຄວາມເກົ່າຄວາມຫຼັງພີ່ນ້ອງ ແຕ່ວ່າເວົ້າພື້ນຊາກອາວຸດຂອງສົງຄາມພີ່ນ້ອງ ທີ່ວ່າມັນເຮັດໃຫ້ມີການເສຍຫາຍ ກໍຄືປະຊາຊົນແຖວນີ້ເພິ່ນເຮັດໄຮ່ເຮັດຫຍັງພີ່ນ້ອງ ເພິ່ນກໍມີຄວາມສ່ຽງເດ້ ເວລາຂຸດໄປເຈີຖືກບົມບີບໍ ຖືກໝາກແຕກ ຖືກລູກບົມ ຖືກອີ່ຫຍັງ ລູກປືນ ຖືກອີ່ຫຍັງຫັ້ນນະ ພີ່ນ້ອງ ກໍແຕກໃສ່ ກໍເຮັດໃຫ້ມີຜູ້ເສຍຊີວິດຫຼາຍເດ້ພີ່ນ້ອງ ຫຼາຍ ຫຼາຍສິບຄົນວ່າຊີ້ຊະ ໃນເມືອງນີ້ຕໍ່ປີໜຶ່ງ ຫຼາຍສິບຄົນ. ພູນີ້ຈົນວ່າ ຈົນແປນເລີຍພີ່ນ້ອງນະ ເຂດນີ້ນະ. ໂອ້ຍ ເມກສຸດຍອດເລີຍ. ເພິ່ນວ່າຊ້າງຍັງມີຫຼາຍເດ້ພີ່ນ້ອງ ໃນເຂດແຖວພູດອຍ ແຖວພູເຂົານີ້ນະ. ໂອ້ ເມກລົງຕ່ຳໆເລີຍ.